ເນາະ ລອກໄກ່ ແມ່ນສຸກເຂົ້າ. ເນາະ ມັນຢູ່ຫວ່າງນີ້ ເນາະ ຢູ່ຫວ່າງຕົວນີ້. ເອົາ ຕໍ່ມາເອົາພາກສ່ວນດຶງໄກເຂົ້າເນາະ ເກາະກັບອັນນ່າ ເກາະໄກນີ້ ມັນຈະມີຮູຕົວເກາະຢູ່ນີ້ເນາະ ສຸກເຂົ້າ. ສຳຄັນມັນນະ ສາຍຕົວນີ້ນະ ສຳຄັນເດີ ຄັນມ້າງປະກອບບໍ່ໄດ້ນີ້ ມັນຊິຂັດຢູ່ຕົວນີ້ເນາະ. ຕົວນີ້ລະແມ່ນເຮົາເອົາດຶງກັບໂລດເນາະ ບໍ່ໃຫ້ມັນຂັດກັບອັນນ່າ ຫວ່າງຮູຕົວນີ້ເນາະ ບໍ່ໃຫ້ມັນຂັດກັບຫວ່າງຮູຕົວນີ້ເດັດຂາດເນາະ. ເອົາດຶງກັບ ມັນຈະຢູ່ຈັງຫວະນີ້ເນາະ ມັນຢູ່ເທິງເນາະ ມັນຈະເປັນຈັ່ງຊີ້ ບັນດາສາຍເນາະ ຖືວ່າເຂົ້າແລ້ວນີ້ເນາະ. ຖືວ່າເອົາຫົວນົກເຂົ້າ ຫົວນົກນີ້ບັນດາສາຍຈະເອົາເບື້ອງສັບ ເຫັນບໍ່? ເບື້ອງສັບມັນຈະບິນໆເນາະ ສຸກເຂົ້າຕາມຮ່ອງມັນ. ເນາະ ເຂົ້າ ດຶງກັບ ເອົາເຂົ້າແລ້ວເປັນສາຍງັດກັບເນາະ ກັບຈົນຈຳໂລດເນາະ. ຕໍ່ໄປ ເອົາອັນນ່າ ເຫຼັກສັນຍານລູກປືນເບິດເຂົ້າເນາະ. ຕາມຫວ່າງມັນເນາະ ມັນຊິເປັນຮູໄຟສອດນີ້. ຕໍ່ໄປ ດູຕົວນີ້ ໄດ້ໄກເນາະ ເອົາເຂົ້າ ເຫຼັກງັດໄດ້ໄກນີ້ ບັນດາສາຍສັງເກດເນາະ ເຮົາຊິເອົາເບື້ອງທີ່ວ່າຕົວງັດໄດ້ໄກລົງລຸ່ມ ເວລາເອົາເຂົ້າຫັ້ນນະເນາະ ຊິເອົາເຂົ້າຈັງຫວະນີ້ ບັນດາສາຍເນາະ ເອົາເຫຼັກນີ້ ເຫຼັກງັດໄດ້ໄກລົງລຸ່ມເດີ. ບໍ່ຄ່ອຍຍາກເນາະ. ເຂົ້າຍາກເລີຍຕົວນີ້ນະ. ຈັກໂມງລະ? ບໍ່ຮອດໂມງຕິ. ເຂົ້າຍາກ ມັນແບບບໍ່ລົງຮູໂຕຫົວມືນະ. ຄັນເຂົ້າໂຕນີ້ກໍແລ້ວລະ. ກຸ່ມເມື່ອກີ້ເດ້ ເຫື່ອອອກ ເຂົ້າໂຕນີ້. ໂອ້ ເຂົ້າຍາກເລີຍ. ໃສ່ຄຳແພງລອງເບິ່ງ ໃສ່ຕົວຊ່ອຍເບິ່ງ. ດຽວກັນ ເຂົ້າຕົວນັ້ນແຫຼະ. ສັດ ຕົວນີ້ເຂົ້າບໍ່ໄດ້ ໄດ້ແລ້ວບັດນີ້. ດຽວມັນສະປຣິງມາເກາະຕົວນີ້ເດ້. ອັນນັ້ນກໍຄາເກີນ. ບໍ່ ໄດ້ແລ້ວ ແມ່ນບໍ່? ແມ່ນໄດ້ຕົວະ. ຕົວນີ້ແຫຼະມັນສາຍເອົາເຂົ້າຍາກກວ່າໝູ່ເນາະ ເພາະວ່າມັນໄດ້ໃຊ້ຟາກດຽວເຂົ້າ. ຍາກແຫຼະ ໄດ້. ເຝົ້າດຶງ ເຝົ້າດຶງກັບຫຼັງ. ໄດ້ບໍ່? ຄັນເດືອຍຕົວນັ້ນຫຼຸດລົງລຸ່ມກໍໄດ້ ເອົາຂຶ້ນອອກອີກໃໝ່ເດ້. ມັນບໍ່ລົງ ມັນດິນບໍ່ໄດ້. ເນາະ ໂອ້ ຄຳແພງຈະອອກເຂົ້າງ່າຍເລີຍວ່ະ. ເວລາເຂົ້ານະ ບັນດາສາຍ